ສະບາຍດີ ພົບກັບດີເຈຮອບໜຶ່ງເນາະ ວັນນີ້ກໍມາແບ່ງປັນກ່ຽວກັບຄວາມໂຊກດີໃນດາຫາປະນິດ. ຫຼາຍໆຄົນຖາມຂ້າພະເຈົ້າວ່າດາຫາປະນິດຂອງເຮົາເຮັດກ່ຽວກັບຫຍັງ? ວັນນີ້ຂ້າພະເຈົ້າໂພສ ແລະ ໂຊສຳລັບເງິນຫຼາຍໆຢ່າງ. ຫຼາຍໆຄົນກໍສົນໃຈຢາກຮູ້ຈັກດາຫາປະນິດ, ຂ້າພະເຈົ້າກໍມາແບ່ງປັນຂໍ້ທີ່ດີທີ່ສຸດສຳລັບຫຼາຍໆຄົນທີ່ຕັ້ງຄຳຖາມວ່າ ແພັກເກັດໃດ ຫຼື ຂໍ້ໃດທີ່ດີທີ່ສຸດໃນດາຫາປະນິດໃນ ນະ ປັດຈຸບັນ ຫຼືວ່າຕອນນີ້? ຂ້າພະເຈົ້າບອກວ່າແພັກເກັດທີ່ດີທີ່ສຸດກໍຄືເລີ່ມຈາກແພັກເກັດ D ຫຼືວ່າດີລເລີ ໄປຫາ SD ຫຼືວ່າຊຸບເປີດີລເລີ. ແພັກເກັດສອງຕົວເນີ້ຍມັນດີຫຼາຍ. ມັນດີແບບໃດ? ວັນນີ້ຂ້າພະເຈົ້າດີເຈຈະພາທຸກຄົນໄປເບິ່ງດ້ວຍກັນ. ໃນການເຂົ້າມາທີ່ດາຫາປະນິດ ເຂົາເອີ້ນວ່າເປັນຄໍໂຮເດີ ຄໍໂຮເດີ ຫຼືເປັນສະຕາຟພາ ຫຼືເຈົ້າຂອງນັ້ນເອງ. ເຮົາຈະໄດ້ຖືຫຸ້ນຄອບຄອງເປັນກຳມະສິດເປັນຂອງຕົນເອງ ຕາມແພັກເກັດການຖືຫຸ້ນຂອງເຮົາ, ບໍ່ວ່າຈະເປັນແພັກເກັດ S, ແພັກເກັດ M ແລ້ວກໍແພັກເກັດ D ແລ້ວກໍ SD ນັ້ນເອງ. ແພັກເກັດເຫຼົ່ານີ້ມັນຄືຕົວທີ່ບອກວ່າເຮົາເປັນບຸກຄົນໜຶ່ງທີ່ເປັນເຈົ້າຂອງຮ່ວມສ້າງກັບດາຫາປະນິດນັ້ນເອງ. ແລະ ສິ່ງສຳຄັນໄປກວ່ານັ້ນ, ວັນນີ້ແພັກເກັດດີລເລີ ເຮົາມາແພັກເກັດນີ້ ເຮົາຈະມີຊ່ອງທາງລາຍໄດ້ແບບໃດ ແລະ ມັນດີແບບໃດ? ວັນນີ້ແພັກເກັດດີລເລີຈະມີສິດພິເສດ ກໍຄືເຮົາສາມາດຄີ ຫຼື ອອກລະຫັດໃຫ້ກັບພີ່ນ້ອງເຮົາໄດ້, ບໍ່ວ່າຈະເປັນເຂົາຢູ່ປະເທດໃດ ຢູ່ບ່ອນໃດກໍຕາມນະ, ຈະມາແພັກເກັດໃດກໍຕາມ, ເຮົາສາມາດຄີຊື່ ຫຼື ອອກລະຫັດຂໍຫຸ້ນຈາກບໍລິສັດໃຫ້ກັບບຸກຄົນນັ້ນໆໄດ້. ນີ້ຄືຂໍ້ດີຂອງແພັກເກັດດີລເລີ. ດີນັ້ນເຮົາມາທີ່ 45,000 ບາດ, 45,000 ບາດ ສົມທຽບເທົ່າກັບຫຸ້ນນັ້ນເອງ. ສິ່ງແລກໆທີ່ເຮົາຈະໄດ້ກໍຄື ໜຶ່ງ ເຮົາຈະມີຄ່າແນະນຳຢູ່ທີ່ 25%, 25% ກໍຄື ຖ້າວັນນີ້ເຮົາໄປແບ່ງປັນໃຫ້ກັບ S ຄົນໜຶ່ງທີ່ເຂົາມາເປັນ S ກໍຄື 1,500 ບາດ. ໃນ S ຄົນນີ້ເຮົາຈະໄດ້ຮັບຄ່າແນະນຳຢູ່ທີ່ 375 ບາດຕໍ່ S ຄົນໜຶ່ງນັ້ນເອງ. ຖ້າວັນນີ້ມາຫຼາຍກວ່ານັ້ນກໍຄືຄູນໄປເລີຍ. ນີ້ຄືສຳລັບແພັກເກັດນັ້ນ ເຂົາມາເປັນແພັກເກັດ M ລະ ຢູ່ທີ່ 15,000 ບາດ. ແພັກເກັດ M ເຮົາຈະໄດ້ຮັບຄ່າແນະນຳຢູ່ທີ່ 25%, 25% ຂອງ 15,000 ບາດ ເຮົາຈະໄດ້ຢູ່ທີ່ 3,750 ບາດນັ້ນເອງຕໍ່ M ຄົນໜຶ່ງ. ແລະ ຖ້າຫາກຄົນນັ້ນເຂົາມາເປັນ D ລະ D ເໝືອນກັນ ເໝືອນກັບເຮົາເລີຍ ເຮົາຈະໄດ້ຮັບກໍຄື D ມາທີ່ 45,000, 45,000 ຂອງ 25% ເຮົາຈະໄດ້ຢູ່ທີ່ 11,250 ບາດ. ນີ້ຄືຄ່າແນະນຳສຳລັບແພັກເກັດ D ທີ່ເຮົາຈະໄດ້. ຄົນນັ້ນເຂົາມາເປັນແພັກເກັດຊຸບເປີດີລເລີລະ ຫຼື ແພັກເກັດ SD ນັ້ນເອງ. ແພັກເກັດ SD ເຮົາຈະມາທີ່ 150,000 ບາດ, 150,000 ບາດ. ຖ້າວັນນີ້ເຮົາມີໜຶ່ງ SD ມາ ເຮົາຈະໄດ້ 25% ຂອງ 150,000 ບາດ ກໍຈະຕົກຢູ່ທີ່ 37,500 ບາດຕໍ່ SD ຄົນໜຶ່ງເລີຍທີດຽວ. ແລະ ນີ້ເປັນພຽງແຄ່ຂໍ້ດີຂໍ້ໜຶ່ງຂອງ D ເທົ່ານັ້ນເອງ. ແລະ ຂໍ້ທີສອງ ຂໍ້ດີຂໍ້ທີສອງຂອງ D ກໍຄື ເຮົາສາມາດຂັບຄ່າຈັບຄູ່ແບບບໍ່ມີເພດານລາຍຮັບນັ້ນເອງ. ບໍ່ມີເພດານລາຍຮັບແບບໃດ? ຖ້າວັນນີ້ເຮົາເປັນ D ເຮົາຈະໄດ້ຮັບຕັ້ງແຕ່ຄູ່ທີ 1 ຫາຄູ່ທີ 30 ຄືຄູ່ລະ 210 ບາດ. ຖ້າເປັນເງິນຢູ່ທີ່ 6,300 ບາດນະ ແລະ ນັບຕັ້ງແຕ່ຄູ່ທີ 31 ເປັນຕົ້ນໄປ ຈົນໄປເຖິງຫຼັກລ້ານ, ຫຼັກແສນ, ຫຼັກໝື່ນ ເທົ່າໃດກໍແລ້ວແຕ່, ເຮົາຈະໄດ້ຮັບຄູ່ໜຶ່ງຢູ່ທີ່ 105 ບາດ. ນີ້ຄືບໍ່ມີເພດານລາຍຮັບ, ມາເທົ່າໃດຮັບໄດ້ໝົດນັ້ນເອງ. ຂໍ້ດີຂອງແພັກເກັດດີລເລີ. ຂໍ້ທີສາມທີ່ເຮົາຈະຕ້ອງຮູ້ຂອງ D ນັ້ນເອງ, ຂອງ D ຫຼື ດີລເລີນັ້ນເອງ. ດີລເລີມີສິດທິພິເສດກໍຄືສາມາດອອກລະຫັດໄດ້, ຄ່າຄີໄດ້, ຄີແບບໃດ? ໝາຍເຖິງວ່າຖ້າມີວັນນີ້ເຮົາເປັນຄົນທີ່ມາກ່ອນ ແລະ ມີຄົນທີ່ມາທີຫຼັງເຮົາ, ເຮົາສາມາດອອກລະຫັດໃຫ້ກັບຄົນນີ້ໄດ້, ກໍຄືສາມາດຂໍລະຫັດຫຸ້ນຈາກບໍລິສັດໃຫ້ກັບບຸກຄົນນີ້ໄດ້ເໝືອນກັນ. ຖ້າສົມມຸດວ່າເຮົາຄີ ເຮົາຈະໄດ້ 5% ຂອງທຸກໆແພັກເກັດນັ້ນເອງ. ພີ່ນ້ອງຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຈົບແລ້ວ ແລະ ເຮົາກໍຢາກເປັນເຈົ້າຂອງ, ເຮົາຢາກຖືຫຸ້ນ ແລະ ຮ່ວມເຮັດຮ່ວມກັບບໍລິສັດ The Happiness Corporation ຂອງພວກເຮົາ, ທຸກຄົນສາມາດຕິດຕໍ່ຫາຂ້າພະເຈົ້າ ຫຼື ທັກຫາຂ້າພະເຈົ້າສ່ວນຕົວໄດ້ເລີຍ.